ແລະຄົນລາວບັດນີ້ພີ່ນ້ອງ ມາຄົນລາວນີ້ຈະມີຄຳແຄ່ຄຳດຽວພີ່ນ້ອງ ຈະໃຊ້ນຳຜູ້ໃຫຍ່ ຫຼື ເດັກນ້ອຍແບບໃດທົ່ວໄປ ຈະໃຊ້ແຄ່ຄຳດຽວ ຄືຄຳວ່າຂອບໃຈຢ່າງດຽວ ແລ້ວກໍຈົບ. ໃຊ້ແທນຄຳວ່າຂອບຄຸນຂອບໃຈຫັ້ນໄດ້ເລີຍແຄ່ຄຳດຽວນີ້. ມີຄົນມາເວົ້ານຳວ່າ ສາວພຽວ ຖ້າຜູ້ໃຫຍ່ທີ່ອາຍຸຫຼາຍໃຫ້ຂອງເຮົາ ຫຼືວ່າຊື່ນຊົມເຮົາ ເຮົາຄວນຂອບຄຸນ. ຖ້າເດັກນ້ອຍອາຍຸນ້ອຍກວ່າເຮົາມາຊື່ນຊົມເຮົາ ຫຼືວ່າໃຫ້ຂອງເຮົາ ເຮົາຄວນຂອບໃຈນະພີ່ນ້ອງ. ຄລິບນີ້ກະມີເລື່ອງມາເວົ້າສູ່ກັນຟັງ. ກ່ອນອື່ນກະ ສະບາຍດີພີ່ນ້ອງ ຢູ່ກັບຊ່ອງກີແທມກັບສາວລາວ. ມື້ນີ້ກະມີແນວມາເວົ້າສູ່ກັນຟັງເນາະພີ່ນ້ອງ ບໍ່ໄດ້ມີເລື່ອງດຣາມາຫຍັງ. ແລ້ວກະເລື່ອງນີ້ກະມີອ້າຍຄົນໜຶ່ງເພິ່ນມາຄອມເມັນມາວ່າປະມານນີ້ແຫຼະ ເພິ່ນວ່າປະມານນີ້ແຫຼະ ກໍຄື ຖ້າມີຜູ້ໃຫຍ່ໃຫ້ຂອງ ຫຼືວ່າມາຊື່ນຊົມເຮົາ ເຮົາຄວນຂອບຄຸນ ຖ້າຄົນອາຍຸຫຼາຍກວ່າ ແລະ ຖ້າວ່າເດັກນ້ອຍອາຍຸນ້ອຍກວ່າເຮົາ ເຮົາຄວນຂອບໃຈ. ເພາະວ່າເຫັນຫຼາຍໆຊ່ອງ ບາງຊ່ອງກໍຍັງເວົ້າວ່າຂອບໃຈຢູ່ ເພິ່ນເວົ້າປະມານນີ້ນະພີ່ນ້ອງນະ. ເພິ່ນເວົ້າຢູ່ຊ່ອງສາວພຽວນີ້ແຫຼະ ຫັ້ນແຫຼະ. ມັນບໍ່ແມ່ນເລື່ອງຜິດຫຍັງເນາະ ລາວມາເວົ້ານີ້ກໍຄືເປັນເລື່ອງດີ ຄືສອນໃຫ້ເຮົາ ບອກໃຫ້ເຮົາໃຫ້ຮູ້ຈັກວັດທະນະທຳຂອງຄົນໄທວ່າເພິ່ນໃຊ້ຫຍັງ ວ່າເພິ່ນໃຊ້ຄຳແບບໃດນະພີ່ນ້ອງເນາະ. ເພາະວ່າບາງຄົນເພິ່ນກໍຍັງບໍ່ທັນໄດ້ຮູ້ ແລະ ຫຼືວ່າຮູ້ແລ້ວກໍຍັງບໍ່ທັນເຂົ້າໃຈວ່າຕ້ອງໃຊ້ຄຳໃດ ກັບຜູ້ໃຫຍ່ ແລະ ກັບເດັກນ້ອຍນະພີ່ນ້ອງ. ດີ ໂຕນີ້ນະ ກໍຄືບອກໃຫ້ຮູ້ວ່າຄົນທີ່ຍັງບໍ່ທັນຮູ້ຢູ່ໃຫ້ເພິ່ນເຂົ້າໃຈຫັ້ນເນາະພີ່ນ້ອງ. ແຕ່ວ່າເລື່ອງນີ້ສາວພຽວຮູ້ຈັກດີຢູ່ ເພາະວ່າສາວພຽວກໍເຄີຍຢູ່ປະເທດໄທມາເປັນ 10 ກວ່າປີ ສາວພຽວກໍພໍທີ່ຈະເຂົ້າໃຈເນາະ ເພາະວ່າວັດທະນະທຳຂອງໄທເພິ່ນວ່າຈັ່ງໃດນະ ສາວພຽວຮູ້ຢູ່. ກໍເບິ່ງການຕອບຄອມເມັນສາວພຽວ ສາວພຽວຈະຕອບເປັນສອງຄຳ. ຖ້າວ່າເວົ້າກັບຄົນໄທ ສາວພຽວຈະໃຊ້ຄຳວ່າຂອບຄຸນ ເຖິງວ່າຄົນນັ້ນຊິອາຍຸຫຼາຍ ຫຼືວ່າອາຍຸນ້ອຍ ສາວພຽວກໍບໍ່ຈັກດອກ ເພາະວ່າເຮົາກໍບໍ່ໄດ້ເຫັນໜ້າເພິ່ນ ແຕ່ວ່າເຮົາກໍໃຊ້ຄຳວ່າຂອບຄຸນໄວ້ກ່ອນ ເພາະວ່າເພິ່ນເປັນຄົນໄທພີ່ນ້ອງ. ຖ້າສາວພຽວເວົ້ານຳຄົນລາວຄືກັນ ທີ່ເພິ່ນມາຄອມເມັນ ສາວພຽວກໍໃຊ້ຄຳວ່າຂອບໃຈ ກໍຄືໃຊ້ພາສາບ້ານເຈົ້າຂອງ. ຖ້າວ່າຂອງຄົນໄທນີ້ເນາະ ເວົ້າ ຍົກຕົວຢ່າງຂອງວັດທະນະທຳຂອງຄົນໄທ ເພິ່ນຈະເວົ້າຄືອ້າຍເພິ່ນທີ່ມາເວົ້າຫັ້ນແຫຼະ. ຖ້າເວົ້າກັບຜູ້ໃຫຍ່ກວ່າ ຫຼືວ່າຜູ້ໃດກໍຢ່າ ພໍ່ແມ່ ຫຼືວ່າໃຜອາຍຸຫຼາຍກວ່າເຮົາ ເຮົາຕ້ອງໃຊ້ຄຳວ່າຂອບຄຸນ ເພື່ອວ່າສະແດງຄວາມເຄົາລົບວ່າເພິ່ນເປັນຜູ້ໃຫຍ່ກວ່າເຮົາ ອັນນີ້ເນາະ ວັດທະນະທຳຂອງຄົນໄທ. ຖ້າວ່າເວົ້າກັບຜູ້ນ້ອຍທີ່ອາຍຸນ້ອຍກວ່າເຮົາ ຫຼືວ່າເປັນລູກເປັນຫຼານກໍຢ່າ ເຮົາກໍເວົ້າຄຳວ່າຂອບໃຈ ເພິ່ນຈະແບ່ງເປັນສອງຄຳ ຖ້າເປັນຄົນໄທ. ແລະ ຄົນລາວບັດນີ້ພີ່ນ້ອງ ມາຄົນລາວນີ້ຈະມີຄຳແຄ່ຄຳດຽວພີ່ນ້ອງ ຈະໃຊ້ນຳຜູ້ໃຫຍ່ ຫຼື ເດັກນ້ອຍແບບໃດທົ່ວໄປ ຈະໃຊ້ແຄ່ຄຳດຽວ ຄືຄຳວ່າຂອບໃຈຢ່າງດຽວ ແລ້ວກໍຈົບ. ໃຊ້ແທນຄຳວ່າຂອບຄຸນຂອບໃຈຫັ້ນໄດ້ເລີຍແຄ່ຄຳດຽວນີ້ຫັ້ນນະພີ່ນ້ອງ. ແຕ່ລະປະເທດວັດທະນະທຳມັນບໍ່ຄືກັນ ເຖິງວ່າປະເທດລາວ ປະເທດໄທ ມັນຈະເປັນສາສະໜາພຸດຄືກັນ ແຕ່ກະມັນກໍຈະມີບາງຄຳທີ່ແຕກຕ່າງກັນຢູ່ພີ່ນ້ອງ. ອັນກັບຄຳວ່າໂດຍນີ້ກະ ໂດຍນີ້ ຖ້າວ່າພາສາລາວຈະໃຊ້ໄດ້ທັງຜູ້ຊາຍ ແລະ ໄດ້ທັງຜູ້ຍິງ. ຖ້າວ່າເປັນຄົນໄທບັດນີ້ ອັນຜູ້ຍິງເນີ້ຍຈະໃຊ້ຄຳວ່າຄະ ຈ້າ ແລ້ວກະອັນຜູ້ຊາຍຈະໃຊ້ຄຳວ່າຄັບ ແມ່ນບໍ່? ແຕ່ວ່າຄົນລາວຈະໃຊ້ຄຳວ່າໂດຍຢ່າງດຽວ ກໍຄືຜູ້ຊາຍກໍໃຊ້ໄດ້ ຜູ້ຍິງໃຊ້ໄດ້ ກໍຄືແປອອກມາກໍເປັນຄ່າ ຄັບ ໃຊ້ຄຳດຽວນີ້ໄດ້ເລີຍ ທັງຊາຍ ແລະ ຍິງ. ເຫັນບໍ່? ຜູ້ຊາຍກໍໃຊ້ໄດ້ໂດຍ ຜູ້ຍິງກໍໃຊ້ໄດ້ ແຕ່ວ່າຄົນໄທບັດນີ້ ໃຊ້ນຳກັນບໍ່ໄດ້. ຖ້າວ່າຜູ້ຍິງຕ້ອງຄ່າ ຈ້າ ຖ້າວ່າຜູ້ຊາຍຕ້ອງຄັບ. ແຕ່ວ່າຜູ້ຊາຍ ຖ້າວ່າຜູ້ຊາຍຈະມາເວົ້າວ່າຄ່າ ມັນກໍໄດ້ຢູ່ ແຕ່ວ່າມັນກໍຈະເປັນແບບວ່າແປກໆ ຄົນນີ້ເປັນອັນຫຍັງວະ ຕຸ້ງຕິ່ງບໍ່ ເປັນອັນນັ້ນໄປບໍ່ຫັ້ນນະ. ນັ້ນແຫຼະ ແມ່ນບໍ່? ຄົນໄທເພິ່ນກໍຈະແບ່ງເປັນສອງຄືກັນ. ຖ້າຄົນລາວນີ້ໃຊ້ຄຳວ່າໂດຍຫັ້ນນະ ຜູ້ຊາຍກໍໃຊ້ໄດ້ ຜູ້ຍິງກໍໃຊ້ໄດ້ ນັ້ນນະ ພີ່ນ້ອງເຂົ້າໃຈກັນເນາະ. ຫັ້ນແຫຼະ ກໍຄືຄຳວ່າຂອບໃຈນີ້ແຫຼະ ກໍຄືໃຊ້ໄດ້ເບິດເລີຍ ທັງເດັກນ້ອຍທັງຜູ້ໃຫຍ່ຫັ້ນແຫຼະ. ກໍຄືການຕອບຄອມເມັນແຫຼະ ສາວພຽວກໍແບ່ງ ຄົນໄທກໍຕ້ອງເວົ້າຂອບຄຸນນຳເພິ່ນ ຖ້າຄົນລາວກໍເວົ້າຂອບໃຈ ກໍຄືຮູ້ກັນດີອັນນີ້ນະ. ແລ້ວກໍເລື່ອງນີ້ກໍຄົນລາວກໍສ່ວນມາກກໍຮູ້ຫັ້ນແຫຼະ ເພາະວ່າຖ້າເຮົາເວົ້າກັບຄົນໄທ ເຮົາກໍຕ້ອງເວົ້າຂອບຄຸນ ຫຼືວ່າໃຊ້ພາສາບ້ານເພິ່ນ ຄືຄ້າຍໆ ຄືວ່າໃຫ້ກຽດພາສາບ້ານເພິ່ນ ຫຼືວ່າວັດທະນະທຳຂອງເພິ່ນຫັ້ນແຫຼະ. ເພາະວ່າຄູ່ມື້ນີ້ເນາະ ເຖິງວ່າຄົນທີ່ບໍ່ເຄີຍໄປປະເທດໄທ ແຕ່ເພິ່ນກະມີໂລກໂຊຊຽວໃຫ້ເບິ່ງພີ່ນ້ອງ ວ່າຄົນໄທເຂົາເຈົ້າສື່ສານກັນ ເວົ້າຄຳວ່າຂອບຄຸນຂອບໃຈກັນຈັ່ງໃດ ແມ່ນບໍ່ພີ່ນ້ອງ? ແຕ່ວ່າບາງຄົນກະຍັງບໍ່ທັນເຂົ້າໃຈອີ່ຫຼີຫັ້ນນະພີ່ນ້ອງ. ແລ້ວກະຄົນລາວນີ້ກະມັກເບິ່ງຊ່ອງໄທຊ່ອງຫຍັງ ສ່ວນມາກກະຈະຮູ້ແລ້ວແຫຼະ ຄູ່ມື້ນີ້ກະອາດຈະຮູ້ຫຼາຍມາກຂຶ້ນ ແຕ່ວ່າອາດຈະມີຢູ່ສ່ວນໜ້ອຍຫັ້ນແຫຼະພີ່ນ້ອງ. ເຖິງວ່າຄົນລາວກັບຄົນໄທແຫຼະເປັນບ້ານໃກ້ເຮືອນຄຽງກັນ ຫຼືວ່າເປັນປະເທດເພື່ອນບ້ານກັນພີ່ນ້ອງ ກະວັດທະນະທຳນີ້ກະພວກນູ້ນນີ້ນັ້ນກະຈະໃກ້ຄຽງກັນຢູ່ ແຕ່ວ່າບາງຄຳມັນກະບໍ່ໄດ້ເວົ້າຄືກັນເບິດທຸກຄຳພີ່ນ້ອງເອີຍ. ມັນກະຄືອັນນີ້ແຫຼະພີ່ນ້ອງ ໝາກອຶເນາະ ສາວພຽວເຮັດສັງຂະຫຍາມື້ນັ້ນນະ ມີຄົນມາເວົ້າ ແລ້ວກະຖ້າວ່າສາວພຽວຈຳບໍ່ຜິດ ກະມີຫຼາຍເທື່ອມີຄົນມາເວົ້າເລື່ອງໝາກອຶນີ້ ທັງໆທີ່ຄົນມາຄອມເມັນນີ້ກະເປັນຄົນອີສານ ແລະຄົນອີສານກະເອີ້ນໝາກອຶຄືກັນ ແລ້ວເພິ່ນມາວ່າວ່າ ສາວພຽວ ມັນໄມ່ໜ້າກິນນະ ຖ້າມາລຽກໝາກອຶນະ ວ່າຊັ້ນ ຕ້ອງລຽກຟັກທອງມັນເຖິງຈະໜ້າກິນ. ອັນນີ້ເຈົ້າຕ້ອງເຂົ້າໃຈກ່ອນເນາະ ອັນດັບແລກຕ້ອງເຂົ້າໃຈວ່າເປັນພາສາບ້ານ ພາສາຖິ່ນເພິ່ນເອີ້ນ ຄືຄົນໄທກະຍັງເອີ້ນ ຄົນອີສານເດ້ເພິ່ນກະຍັງເອີ້ນ. ທີ່ວ່າບໍ່ໜ້າກິນນີ້ ຂ້ອຍວ່າຂຶ້ນຢູ່ກັບຄວາມຄິດຂອງເຈົ້າ ມັນປຸງແຕ່ງໄປໃຫ້ມັນວ່າບໍ່ໜ້າກິນ ຫຼືວ່າເຈົ້າກະແດະ ຫຼືກະບໍ່ຮູ້. ບາງຄົນກະກະແດະຫັ້ນນະ ທັງໆທີ່ມັນເປັນພາສາທ້ອງຖິ່ນ ພາສາພື້ນບ້ານເຂົາ ເຂົາເອີ້ນຈັ່ງຊີ້ ແລ້ວຊິໃຫ້ເອີ້ນຄືຄົນໄທ ກະຂ້ອຍເປັນຄົນລາວ ແລ້ວຊິໃຫ້ຂ້ອຍເອີ້ນຄືຄົນໄທ ມັນບໍ່ໄດ້ຫັ້ນແຫຼະພີ່ນ້ອງ. ມັນຕ້ອງເຂົ້າໃຈກັນວ່າ ມັນເອີ້ນກັນຄົນລະຢ່າງ ແລະສື່ສານກັນຄົນລະແບບ ເຖິງວ່າເຮົາຊິເປັນຫຍັງເກາະ ປະເທດເພື່ອນບ້ານກັນກະຈິງ ແຕ່ເຮົາກະບໍ່ໄດ້ວ່າຊິເອີ້ນຄືກັນທຸກຢ່າງ. ກະຄືແນວກິນນີ້ແຫຼະ ເຈົ້າຕ້ອງເຂົ້າໃຈວ່າເປັນພາສາຖິ່ນຂອງເພິ່ນ ກະຄືຕ້ອງເຂົ້າໃຈນະພີ່ນ້ອງ. ບໍ່ແມ່ນວ່າຊິວ່າໄມ່ໜ້າກິນ ກະຄືແກງຂີ້ເຫຼັກ ກະໄມ່ໜ້າກິນ ຂີ້ເຫຼັກ ມັນແນວກິນ ມັນບໍ່ແມ່ນຂີ້ ເຮົາຢ່າປຸງແຕ່ງຫັ້ນນະ ຄືເຮົາປຸງແຕ່ງໄປ ມັນກະບໍ່ເປັນຕາກິນ. ເຮົາຕ້ອງຄິດວ່າ ແນວກິນກະຄືຜັກອີ່ຕູ່ ຜັກອີ່ເລີດເດ້ ມັນເປັນພາສາພື້ນບ້ານເພິ່ນເອີ້ນ. ບາງຄົນວ່າລຽກໄມ່ສຸພາບ ມັນບໍ່ແມ່ນບໍ່ສຸພາບພີ່ນ້ອງ ເປັນພາສາພື້ນບ້ານຂອງເພິ່ນ. ເຮົາຕ້ອງເຂົ້າໃຈໂຕນີ້ກ່ອນເນາະ ທຳຄວາມເຂົ້າໃຈກ່ອນວ່າມັນເປັນພາສາພື້ນບ້ານຂອງເພິ່ນ. ບາງຢ່າງກະແນ່ ກະຄືເວົ້າຄຳວ່າຂອບໃຈນີ້ລະ ບາງຄົນກະວ່າມັນໄມ່ສຸພາບ ກະຄືພາສາບ້ານຂ້ອຍມັນເອີ້ນແຄ່ຄຳດຽວ ສຳລັບບ້ານຂ້ອຍມັນຄືສຸພາບສຸດແລ້ວ. ເພາະວ່າພາສາບ້ານຂ້ອຍເອີ້ນຄຳດຽວກະຄືໄດ້ເບິດເລີຍ ຜູ້ເຖົ້າຜູ້ແກ່ເດັກນ້ອຍໄດ້ເບິດເລີຍ. ແລ້ວກະຄືບ້ານເຈົ້າຫັ້ນແຫຼະ ມັນກະມີສອງຄຳ ເຮົາກະໃຊ້ຢູ່ແລ້ວ ຖ້າເວົ້າກັບຄົນໄທ ຖ້າເວົ້າກັບຄົນລາວຄືກັນ ເຮົາກະໃຊ້ພາສາບ້ານເຮົາ. ມັນກະຄືສ່ຳເຮົາເຄົາລົບວັດທະນະທຳໃນແຕ່ລະປະເທດ ກະຄືເຮົາເວົ້ານຳຄົນໄທ ເຮົາກະເວົ້າພາສາບ້ານເພິ່ນ. ກະຄືຄົນໄທນີ້ແຫຼະ ສາວພຽວກະຍັງເຫັນຢູທູບເບີໄທນີ້ແຫຼະ ເພິ່ນມາທ່ຽວລາວ ເພິ່ນກະເວົ້ານຳຄົນລາວ ເພິ່ນກະເວົ້າຂອບໃຈນີ້. ແຕ່ພຽວຟັງແລ້ວມັນກະໜ້າຮັກ ເພາະວ່າໄປບ້ານເພິ່ນ ເຮົາກະເວົ້າພາສາບ້ານເພິ່ນ ກະຄືເຂົ້າເມືອງຕາຫຼິວກະຕ້ອງຫຼິວຕາຕາມ. ກະຄືວ່າຖ້າເພິ່ນໃຊ້ຄຳບ້ານເຮົາ ກະຄືສ່ຳເພິ່ນນະໃຫ້ກຽດພາສາບ້ານເຮົາ ແລ້ວເພິ່ນກະໃຊ້ອອກມາໄດ້ໜ້າຮັກດີ ແມ່ນບໍ່ພີ່ນ້ອງ? ພາສາແຕ່ລະປະເທດ ມັນກະມີວັດທະນະທຳແຕ່ລະປະເທດ ຊິໃຫ້ໃຊ້ຄືກັນເບິດເປັນໄປບໍ່ໄດ້ ເພາະວ່າຂ້ອຍເປັນຄົນລາວ ຊິໃຫ້ຂ້ອຍປ່ຽນເປັນໃຊ້ຄືພາສາໄທ ມັນກະບໍ່ແມ່ນຫັ້ນເນາະ. ເຮົາເອົາພາສາປະເທດອື່ນມາໃຊ້ກັບປະເທດເຮົາ ມັນບໍ່ຖືກຕ້ອງ ເພາະເຮົາເຄີຍໃຊ້ມາແຕ່ບັນພະບຸລຸດ ກະຄືເພິ່ນພາໃຊ້ຈັ່ງຊີ້ເນາະ ພີ່ນ້ອງຕ້ອງເຂົ້າໃຈ ແຕ່ລະປະເທດເພິ່ນເອີ້ນບໍ່ຄືກັນ ແລະກະສື່ສານກັນແຕກຕ່າງກັນອອກໄປຫັ້ນແຫຼະພີ່ນ້ອງ. ແຕ່ລະປະເທດນີ້ເນາະ ມັນກະວັດທະນະທຳແຕກຕ່າງກັນຢູ່ແລ້ວເນາະພີ່ນ້ອງນະ. ຖ້າເຮົາແບບວ່າເປີດໃຈ ຫຼືວ່າສຶກສາຮຽນຮູ້ ມັນກະເປັນສິ່ງທີ່ດີ ຄືແລກປ່ຽນກັນພີ່ນ້ອງ ໃຫ້ຮູ້ຈັກວ່າ ປະເທດນີ້ເພິ່ນກະເວົ້າແບບນີ້ ປະເທດເຮົາກະເວົ້າແບບນີ້ ກະຄືມັນກະ ແຕ່ລະປະເທດມັນກະຫຍັງກໍ ວັດທະນະທຳມັນກະສວຍງາມ ແຕ່ລະປະເທດມັນກະແຕກຕ່າງກັນໄປເນາະພີ່ນ້ອງຫັ້ນນະ. ພຽງແຕ່ເຮົາໃຫ້ກຽດວັດທະນະທຳຂອງເພິ່ນ ຫຼືເຮົານີ້ລະ ໄປປະເທດເພິ່ນ ເຮົາກະເວົ້າພາສາເພິ່ນ ມາປະເທດເຮົາ ເຮົາກະເວົ້າພາສາເຮົາ ກະຄືການໃຫ້ກຽດ ແລະກະເຂົ້າເມືອງຕາຫຼິວກະຕ້ອງຫຼິວຕາຕາມເພິ່ນນັ້ນແຫຼະ. ກະຄືນັ້ນແຫຼະ ກະຄືຄວາມໝາຍກະໃຫ້ກຽດ ຊຶ່ງກັນແລະກັນ ພີ່ນ້ອງເນາະ. ກະຄືນັ້ນແຫຼະ ອ້າຍເພິ່ນມາເວົ້ານີ້ກະເປັນຂໍ້ດີຢ່າງໜຶ່ງ ກະຄືເວົ້າໃຫ້ຄົນທີ່ຍັງບໍ່ທັນຮູ້ ບໍ່ທັນເຂົ້າໃຈ ໃຫ້ເຂົ້າໃຈມາກຂຶ້ນ. ວ່າປະເທດໄທຕ້ອງເວົ້າສອງຄຳເດີ ເວົ້າກັບຜູ້ໃຫຍ່ຕ້ອງຄຳນີ້ ເວົ້າກັບຜູ້ນ້ອຍຕ້ອງຄຳນີ້ ເຫັນບໍ່? ບໍ່ຄືບ້ານເຮົາ ບ້ານເຮົາກໍຄືເວົ້າຄຳດຽວກໍຄືຈົບເລີຍ ແມ່ນບໍ່ພີ່ນ້ອງ? ມັນກໍຕ້ອງໃຫ້ ພໍດີແຫຼະ ໃຫ້ຄົນທີ່ຍັງບໍ່ທັນຮູ້ ໃຫ້ມັນໄດ້ຮູ້ ແລ້ວກໍເຂົ້າໃຈກັນມາກຂຶ້ນເນາະພີ່ນ້ອງເນາະ. ມັນບໍ່ແມ່ນວ່າບໍ່ສຸພາບແຕ່ຢ່າງໃດ ເພາະພາສາບ້ານເພິ່ນເປັນຈັ່ງຊີ້ຫັ້ນນະ. ກໍຄືອັນຄົນທີ່ເຮັດອັນຊ່ອງນີ້ແຮ່ງຮູ້ຈັກດີ ກໍຄືເພິ່ນເປີດຄລິບມາ ຂໍຂອບຄຸນພີ່ນ້ອງຝັ່ງໄທ ແລະ ຂໍຂອບໃຈພີ່ນ້ອງຝັ່ງລາວ ເຫັນບໍ່? ເພິ່ນກໍຈະແຍກເປັນສອງຄຳຄືກັນ ເຫັນບໍ່? ເວົ້າກັບຄົນໄທກໍຕ້ອງໃຊ້ຂອບຄຸນ ເວົ້າກັບຄົນລາວກໍຕ້ອງໃຊ້ວ່າຂອບໃຈ ເຫັນບໍ່? ຖ້າພຽວຕອບຄອມເມັນຄືກັນ ຖ້າພຽວເວົ້າກັບຄົນໄທ ຖ້າພຽວຈະໃຊ້ຂອບຄຸນ ເວົ້າກັບຄົນລາວຄືກັນກໍຂອບໃຈ ເຫັນບໍ່ພີ່ນ້ອງ? ເຮົາກໍໃຊ້ຄຳບ້ານເຮົາກັບຄົນບ້ານເຮົາ ໃຊ້ຄຳບ້ານເພິ່ນກັບຄົນບ້ານເພິ່ນ ນັ້ນແຫຼະ ກໍຄືປະມານນີ້ ກໍຄືເພິ່ນໃຊ້ແບບນີ້ເນາະ ເຮົາຊິມາໃຊ້ພາສາບ້ານເຮົາ ເພິ່ນກໍຊິງົງໆ ເພິ່ນຊິບໍ່ຊິນ ເພິ່ນຊິບໍ່ລຶ້ງ ເຮົາຊິມາໃຊ້ພາສາບ້ານເຮົາໃສ່ເພິ່ນ ເພິ່ນກໍຊິ ຮະ ຫັ້ນນາ. ເພາະວ່າລຶ້ງໃຜລຶ້ງມັນ ແຕ່ລະປະເທດມັນບໍ່ຄືກັນຢູ່ແລ້ວ ວັດທະນະທຳຫັ້ນນະພີ່ນ້ອງ. ການສື່ສານນີ້ຄືກັນພີ່ນ້ອງ ການສື່ສານນີ້ ບາງຄົນກໍຟັງເຮົາເວົ້າບໍ່ຄ່ອຍເຂົ້າໃຈ ແລ້ວກໍມາເວົ້າວ່າເຮົາ ໂອ້ ໃຊ້ຄຳບໍ່ຖືກ ນູ້ນນີ້ນັ້ນ. ກ່ອນອື່ນເນາະ ເຈົ້າຕ້ອງທຳຄວາມເຂົ້າໃຈກັບພາສາບ້ານເຂົາກ່ອນ ອັນດັບແລກຫັ້ນນະ. ບາງຄົນວ່າ ເຈົ້າໃຊ້ຄຳບໍ່ຖືກຕ້ອງ ເຈົ້າເອີ້ນບໍ່ຖືກຕ້ອງ ກັບພາສາຖິ່ນ ພາສາພື້ນບ້ານຄືກັນໄດ໋ພີ່ນ້ອງ. ຄົນໄທກໍຍັງເອີ້ນບໍ່ຄືກັນ ຖິ່ນນີ້ເອີ້ນຈັ່ງຊີ້ ຈັງຫວັດນີ້ເອີ້ນຈັ່ງຊີ້ ອຳເພີນີ້ເອີ້ນຈັ່ງຊີ້ ເຫັນບໍ່? ອັນເອີ້ນອັນນີ້ແນວຢູ່ແນວກິນກໍຄືກັນ ເຫັນບໍ່? ກໍຄືກັນຫັ້ນລະ. ເພາະວ່າສາວພຽວລົງຄລິບກໍເຫັນຫຼາຍໆຄົນວ່າ ເຈົ້າເອີ້ນບໍ່ຖືກ ເພາະວ່າເຈົ້າຕ້ອງເຂົ້າໃຈພາສາຖິ່ນເຂົາ ເຂົາເອີ້ນຈັ່ງຊີ້ ແລະ ຊິໃຫ້ເຂົາໄປເອີ້ນຄືຖິ່ນເຈົ້າ ມັນບໍ່ແມ່ນ. ເຈົ້າຕ້ອງຮູ້ຈັກກ່ອນອັນດັບແລກວ່າ ເຂົາເອີ້ນຈັ່ງຊີ້ ເຮົາເອີ້ນຈັ່ງຊີ້ ແລະ ຊິໃຫ້ເຂົາມາເອີ້ນຄືເຮົາ ມັນບໍ່ແມ່ນ. ອັນນີ້ຄືກັນນັ້ນແຫຼະພີ່ນ້ອງ ຕ້ອງເຂົ້າໃຈ ແລະ ເຄົາລົບໃນອັນພາສາຂອງເພິ່ນນັ້ນໆ ຫັ້ນນະພີ່ນ້ອງ. ຄລິບນີ້ບໍ່ມີດຣາມາຫຍັງພີ່ນ້ອງ ກໍພໍດີແຫຼະ ອ້າຍເພິ່ນມາເວົ້າ ເຮົາກໍພໍດີແລກປ່ຽນກັນພີ່ນ້ອງ ແລກປ່ຽນກັນວ່າ ພາສາບ້ານເຈົ້າເອີ້ນຈັ່ງຊີ້ ພາສາບ້ານຂ້ອຍເອີ້ນຈັ່ງຊີ້ເດີ ຕ້ອງເຂົ້າໃຈກັນພີ່ນ້ອງ. ຄືແລກປ່ຽນວັດທະນະທຳໃນການເວົ້າກັນຫັ້ນລະພີ່ນ້ອງ ບໍ່ໄດ້ມີດຣາມາຫຍັງ ແລ້ວກໍລາວເວົ້າກໍບໍ່ໄດ້ຜິດຫຍັງ ລາວເວົ້າກໍຄືໃຫ້ເຮົາຮູ້ວ່າ ນັ້ນແຫຼະ ບ້ານເພິ່ນຈັ່ງຊີ້ ບ້ານເຮົາຈັ່ງຊີ້ ໃຫ້ເຮົາຮູ້ ບໍ່ແມ່ນວ່າຊິມານູ້ນນີ້ນັ້ນເດີພີ່ນ້ອງ. ຟັງຄລິບແລ້ວກໍຟັງໃຫ້ເຂົ້າໃຈ ແລ້ວກໍຟັງໃຫ້ຈົບ ບໍ່ແມ່ນວ່າມາເວົ້າເພື່ອສ້າງຄວາມແຕກແຍກນູ້ນນີ້ນັ້ນ ມັນບໍ່ແມ່ນເນາະພີ່ນ້ອງເນາະ. ແຄ່ມາເວົ້າໃຫ້ເຂົ້າໃຈກັນມາກຂຶ້ນແຄ່ນັ້ນເອງ. ເອົ້າ ພີ່ນ້ອງ ຄລິບນີ້ກໍບໍ່ໄດ້ມີຫຍັງມາກມາຍດອກ ແຄ່ມາເວົ້າສູ່ກັນຟັງວ່າ ການສື່ສານນີ້ແຫຼະ ນູ້ນນີ້ນັ້ນ ການເອີ້ນຊື່ນັ້ນຊື່ນີ້ພີ່ນ້ອງ. ມັນກໍບໍ່ແມ່ນຄືກັນທຸກຢ່າງສະເໝີໄປເນາະພີ່ນ້ອງເນາະ. ເອົາລະ ໃຜເຂົ້າມາໃໝ່ ຝາກຊ່ອງນ້ອຍໆບ້ານໆແດ່ຈ້າພີ່ນ້ອງ ກົດຕິດຕາມ ແລະ ຢ່າລືມກົດກະດິ່ງເພື່ອແຈ້ງເຕືອນຄລິບໃໝ່ໆເນາະພີ່ນ້ອງເນາະ. ຂໍຂອບຄຸນ ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມກັນ. ພົບກັນໃໝ່ຄລິບໜ້າເນາະ ສຳລັບມື້ນີ້ກະສະບາຍດີ.